ສະບາຍດີເພື່ອນໆຊາວເຟສບຸກ ແລະ ຢູທູບທຸກທ່ານທີ່ຮັກແພງ. ມື້ນີ້ຂ້າພະເຈົ້າມີຄວາມຍິນດີ ຈະມາແບ່ງປັນຄວາມຮູ້ເລັກໆນ້ອຍໆເນາະ, ເຊິ່ງຫົວຂໍ້ທີ່ຂ້າພະເຈົ້າຈະແບ່ງປັນຕໍ່ໄປນີ້ກໍຄືທີ່ທ່ານເຫັນຢູ່ໃນຈໍນີ້ເລີຍເນາະ. ຫົວຂໍ້ກໍຄືຖອດຂໍ້ຄວາມເນາະ ອອກມາເປັນສຽງເນາະ. ພາສາລາວເຂົາເອີ້ນວ່າ text to speech ເນາະ. Text to speech ນັ້ນໝາຍເຖິງວ່າ ຖ້າສົມມຸດວ່າເຮົາມີຂໍ້ຄວາມໃດຂໍ້ຄວາມໜຶ່ງທີ່ເຮົາບໍ່ຢາກອັດສຽງ ຫຼືວ່າເຮົາບໍ່ມີເຄື່ອງສຽງມາອັດເນາະ, ເຮົາກໍສາມາດໃຊ້ AI ມາອັດຊ່ວຍເຮົາເນາະ. ເຊິ່ງຕອນນີ້ຂ້າພະເຈົ້າຈະພາທ່ານເຂົ້າໄປໃນເວັບໄຊໂຕໜຶ່ງເນາະ. ທ່ານສາມາດເຂົ້າໄປທີ່ Google ເນາະ ແລ້ວກະພິມຄຳວ່າ Lao Text to Speech ໂຕນີ້ເນາະ ຄືທ່ານເຫັນນີ້ Text to Speech ເນາະ ແລ້ວກະຢູ່ແຖວທຳອິດນີ້ເລີຍເນາະ Lao ເນາະ Text to Speech ເນາະ ກົດເຂົ້າໄປເລີຍ. ໂອເຄ ຫຼັງຈາກອອກມາຈາກໜ້ານີ້ເນາະ ຄືອັນນີ້ເປັນໜ້າເວັບໄຊຂອງເຂົາເຈົ້າເນາະ. ທ່ານສາມາດເອົາຂໍ້ຄວາມທີ່ເປັນພາສາລາວເນາະ ພາສາໄທເນາະ ອັນນີ້ທ່ານມາເລືອກພາສາຢູ່ນີ້ເນາະ ມັນຈະມີຫຼາຍພາສາເນາະຢູ່ນີ້ເນາະ. ແຕ່ວ່າມື້ນີ້ຂ້າພະເຈົ້າຈະມາຍົກຕົວຢ່າງຄືພາສາລາວເນາະ ພາສາລາວ ເລືອກພາສາລາວ ມັນຈະມີສອງສຽງເນາະ ສຽງຜູ້ຍິງ ແລະ ສຽງຜູ້ຊາຍເນາະ. ສຽງຜູ້ຊາຍກໍຄືມີຜູ້ໜຶ່ງເນາະ ແລ້ວກະສຽງຜູ້ຍິງມີແກ້ວມະນີເນາະ ແລ້ວກະສຽງຜູ້ຊາຍແມ່ນຈັນທະວົງເນາະ. ສົມມຸດຂ້າພະເຈົ້າເລືອກເອົາສຽງຜູ້ຍິງເນາະ ແກ້ວມະນີເນາະ. ແລ້ວຖ້າທ່ານມີຂໍ້ຄວາມເນາະ ທີ່ທ່ານຕ້ອງການຈະອັດເປັນສຽງເນາະ ທ່ານກໍສາມາດເຂົ້າ ສົມມຸດຂ້າພະເຈົ້າມີຕົວຢ່າງນີ້ເນາະ ອັນນີ້ເປັນຂໍ້ຄວາມເປັນພາສາລາວແລ້ວເນາະ. ຂ້າພະເຈົ້າຈະ copy ເນາະ copy ຂໍ້ຄວາມນີ້ເນາະ ແລ້ວມາເອົາມາໃສ່ນີ້ ມາ paste ໃສ່ນີ້ເນາະ. ຫຼັງຈາກທ່ານເອົາຂໍ້ຄວາມມາວາງໃສ່ນີ້ແລ້ວເນາະ ທ່ານກໍເຂົ້າໄປທີ່ໂຕ convert now ເນາະ. Convert now ໝາຍເຖິງວ່າແປງຂໍ້ຄວາມຕົວນີ້ໃຫ້ເປັນສຽງເນາະ ເປັນສຽງເນາະ. ທ່ານອາດຈະໃຊ້ເວລາຈັກໜ້ອຍເນາະ ຈັກໜ້ອຍປະມານ 1 ຫາ 2 ວິເນາະ. ຫຼັງຈາກທີ່ທ່ານອັດໄດ້ຂໍ້ຄວາມເປັນສຽງແລ້ວເນາະ convert ແລ້ວ ແລ້ວຂໍ້ຄວາມຕົວນີ້ນະ ມັນຈະເປັນສຽງເນາະ ແລ້ວທ່ານສາມາດຟັງກ່ອນເນາະ ຟັງແລ້ວເນາະ ທ່ານສາມາດຟັງ ແລ້ວກໍໂຕໃດທີ່ວ່າມັນອ່ານບໍ່ຄັກບໍ່ແນ່ ທ່ານກໍສາມາດແປງ ແປງແລ້ວ ແລ້ວກໍດາວໂຫຼດເນາະ ດາວໂຫຼດອອກມາເນາະ ສາມາດດາວໂຫຼດອອກມາໃຊ້ໄດ້ເລີຍເນາະ. ອັນນີ້ເປັນ ໂອເຄ ຕອນນີ້ເຮົາຈະມາຟັງເນາະ ຂໍ້ຄວາມທີ່ມື້ກີ້ນີ້ເນາະ ມື້ກີ້ນີ້ເຮົາມາອັດຢູ່ນີ້ເນາະ ເຮົາໃຫ້ AI ນີ້ອ່ານເປັນຂໍ້ຄວາມສຽງໃຫ້ເຮົາເນາະ ແລ້ວເຮົາຈະໄດ້ເປັນໄຟລ໌ MP3 ນີ້ເນາະ ແລ້ວເຮົາຈະມາຟັງໄຟລ໌ MP3 ນີ້ວ່າມັນອ່ານວ່າຈັ່ງໃດເນາະ. ວັນທີ 26 ພະຈິກນີ້, ໂຄສົກກະຊວງການຕ່າງປະເທດຈີນໄດ້ຕອບຄຳຖາມນັກຂ່າວກ່ຽວກັບຖ້ອຍຄຳຂອງອາເມລິກາທີ່ກ່ຽວຂ້ອງກັບການຕ້ານຢາເສບຕິດ. ໂອເຄເນາະ ຟັງໄປແລ້ວເນາະ. ອັນນີ້ຄືຂໍ້ຄວາມທີ່ເຮົາແປງຈາກນີ້ເນາະ ຂໍ້ຄວາມທີ່ເຮົາແປງນີ້ມາເປັນສຽງເນາະ. ໂອເຄ ສຸດທ້າຍນີ້ຫວັງວ່າຄລິບວິດີໂອ ຫຼືວ່າຄລິບແບ່ງປັນນີ້ຈະມີຜົນປະໂຫຍດເນາະ ບໍ່ຫຼາຍກໍນ້ອຍໃຫ້ທຸກທ່ານທີ່ສົນໃຈເນາະ. ຂໍຂອບໃຈເນາະ. ຖ້າມີຄຳຖາມອີ່ຫຍັງທີ່ຍັງບໍ່ສາມາດເຮັດໄດ້ ຫຼືວ່າຍັງບໍ່ເຂົ້າໃຈເນາະ ສາມາດຄອມເມັນເນາະ ຄອມເມັນຢູ່ໃຕ້ຄອມເມັນໄດ້ເລີຍເນາະ ແລ້ວຂ້າພະເຈົ້າຈະເຮັດຄລິບມາແນະນຳຕໍ່ໄປເນາະ. ຂໍຂອບໃຈ.